ວິຖີຊີວິດຂອງຊາວຊົນນະບົດ ຢູ່ແບບນີ້ເຂົາເຈົ້າກໍມີຄວາມສຸກ ທ່ານຜູ້ຊົມເອີຍ. ເອົາ ສະບາຍດີທ່ານຜູ້ຊົມ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນຢູ່ທີ່ໝູ່ບ້ານຊົນນະບົດອີກບ້ານໜຶ່ງນະທ່ານຜູ້ຊົມ ເຊິ່ງວ່າບ້ານນີ້ຫັ້ນເປັນໝູ່ບ້ານທີ່ມີທຳມະຊາດທີ່ງາມ ແລະກະການດຳລົງຊີວິດແບບເກົ່າແກ່ດັ້ງເດີມ ຄືວ່າມີມາຕັ້ງແຕ່ດຶກດຳບັນ ແຕ່ຄາວພໍ່ຄາວແມ່. ມື້ນີ້ກໍມາພ້ອມກັບອາກາດເຢັນໆ ໜາວໆ ອຸນຫະພູມ 16 ອົງສາເດ້ຕອນນີ້. ຕອນນີ້ເປັນຊ່ວງທ່ຽງເພນນະທ່ານຜູ້ຊົມ ແຕ່ວ່າອຸນຫະພູມຢູ່ທີ່ 16 ອົງສາເຊ ຖືວ່າອາກາດໜາວແຮງໃນມື້ນີ້. ແຕ່ລະມື້ຫັ້ນເຫັນແສງແດດ ແຕ່ວ່າມື້ນີ້ນະບໍ່ເຫັນແສງແດດເລີຍ ອາກາດໜາວສຸດຍອດ. ເຊິ່ງວ່າຊາວບ້ານນະຈົນວ່າບໍ່ໄດ້ໄປທາງໃດນະທ່ານຜູ້ຊົມ ຈະຢູ່ແຕ່ເຮືອນຜິງໄຟຢ່າງດຽວ ເພາະວ່າອາກາດມັນໜາວແຮງ ແລ້ວກະມີຝົນຝອຍເປັນບາງຊ່ວງບາງເວລາອີກນະ ເຫັນບໍ່? ທ່ານຜູ້ຊົມສັງເກດເບິ່ງ ບາງເວລາກໍຝົນຕົກ ບາງເວລາກໍແດດອອກ ແຕ່ວ່າມື້ນີ້ນະ ມີແຕ່ຝົນກັບຄຶ້ມ ຄືວ່າບໍ່ມີແດດເລີຍນະ. ມັນຊວນຄົນນ້ອຍມາສະແຫງະລືເນາະ ມັນຊວນ. ນາງໄພໜຶ້ງເຂົ້ານີ້ເລີຍບໍ່ນີ້? ບໍ່ ເຮັດຫຍັງ? ຕົ້ມນ້ຳ ຕົ້ມນ້ຳຊາ. ນ້ຳຮ້ອນ. ມື້ນີ້ນະລົມແຮງແຮງ ທັງລົມ ແລ້ວກໍທັງຝົນຝອຍ ຖືວ່າອາກາດເຢັນສຸດຍອດເລີຍນະທ່ານຜູ້ຊົມ. ຖ້າວ່າຕົກເປັນຊ່ວງແລງໆ ອີກຈັກໜ້ອຍນີ້ ປະມານ 4 ໂມງ ຫຼືວ່າ 5 ໂມງນະ ອຸນຫະພູມຫຼຸດລົງ 13 ອົງສາເຊນະ. ອັນນີ້ວິຖີຊີວິດຂອງຊາວບ້ານ ເຂົາເຈົ້າຢູ່ແບບໝູ່ບ້ານກັບໜ້າຜາເລີຍນະທ່ານຜູ້ຊົມ. ເບື້ອງນີ້ກໍເປັນໜ້າຜາ ແລ້ວກໍມີທົ່ງນາ ແລ້ວກໍມີນ້ຳເຊອີກລົງໄປລຸ່ມນະ. ບ້ານນີ້ນະ ຖືວ່າເປັນໝູ່ບ້ານທີ່ມີວິວງາມເລີຍ. ສັງເກດເບິ່ງສັດລ້ຽງ ໝູນີ້ ສ່ວນຫຼາຍໝູເຂດນີ້ນະ ຈະແບບຄ້າຍໝູປ່າ ຈະເປັນຄືໝູປ່າ ມັນຈະອອກຊອດໝູປ່ານະ ເພາະວ່າສ່ວນຫຼາຍເລີຍ ເຂົາເຈົ້າລ້ຽງຢູ່ ແຕ່ບາງເທື່ອມັນເຂົ້າໄປປ່າໄປດົງຫາກິນເຜືອກກິນມັນ ບໍ່ຄ່ອຍໄດ້ກິນຮຳ ມັນກະຢາກຄ້າຍຄືກັບໝູປ່ານະ. ອາກາດໜາວແຮງມື້ນີ້ ແລ້ວກະເຮັດໃຫ້ຊາວບ້ານຫັ້ນບໍ່ໄດ້ອອກໄປທຳມາຫາກິນທາງໃດ ເຂົາເຈົ້າຈະຢູ່ຜິງໄຟນະທ່ານຜູ້ຊົມ. ຖ້າວ່າມື້ໃດເຫັນແສງແດດແດ່ໜ້ອຍໜຶ່ງກະ ເຂົາເຈົ້າຈຶ່ງຈະອອກໄປຮົ້ວໄປສວນ. ອັນສ່ວນຫຼາຍເຂດນີ້ກະບໍ່ຄ່ອຍອຶດດອກໄມ້ນະ ໄມ້ທີ່ວ່າເຮັດຮົ້ວເຮັດສວນນີ້ ຄືຫຼັກຮົ້ວນີ້ມັນຫຼັກຮົ້ວຢາງໂບງນະທ່ານຜູ້ຊົມ. ເຂົາເຈົ້າຕັດຢາງໂບງ ຖາກເປືອກມັນຂາຍ ແລະ ລຳມັນຄືແບບນີ້ນີ້ ກໍເອົາມານຳມາເຮັດຫຼັກຮົ້ວໃຊ້ເປັນປະໂຫຍດອີກນະ. ສຽງລົມຕາດຕາດເລີຍທ່ານຜູ້ຊົມເອີຍ ສຽງລົມຂະໜາດ. ບ່ອນໃດທີ່ວ່າມັນເປັນບ່ອນທີ່ວ່າພຽງໆ ນີ້ນະ ເຂົາເຈົ້າກະໄປຕັ້ງເຮືອນໃສ່ ແຕ່ວ່າໝ່ອງທີ່ວ່າຈະຫາຈຸດໝ່ອງທ່ຽງອີ່ຫຼີນະກະຍາກໆຢູ່ເດ້ທ່ານຜູ້ຊົມ ເພາະວ່າມັນບ້ານເຂົາເຈົ້ານະ ມັນເປັນບ້ານທີ່ຢູ່ກັບພູກັບຜາ ຢູ່ກັບແບບວ່າແຄມເສັ້ນທາງນະ ເຖິງວ່າຄັນບ່ອນໃດເສັ້ນທາງໄປຮອດ ຫຼືວ່າມີນ້ຳຫ້ວຍຮອງຫັ້ນນະ ເຂົາເຈົ້າກໍຈະໄປຕັ້ງບ້ານເຮືອນໃສ່ ເຖິງວ່າຈະມີພູສູງສ່ຳໃດກໍຢ່າເດ້ທ່ານຜູ້ຊົມເອີຍ ເຂົາເຈົ້າກໍຕັ້ງບ້ານຕັ້ງເຮືອນໃສ່. ຖ້າວ່ານັບຫຼັງຄາເຮືອນແລ້ວນີ້ກໍຊິປະມານຢູ່ 30 ພຸ້ນລະທ່ານຜູ້ຊົມເອີຍ ກໍໃຫຍ່ຢູ່ ບ້ານນີ້ໃຫຍ່ພໍສົມຄວນ ປະມານຢູ່ 30 ຫຼັງຄາເຮືອນນີ້ແຫຼະ. ບັນຍາກາດດີແຮງທ່ານຜູ້ຊົມເອີຍ ຄັກ ມາເຫັນເຂົາເຈົ້າຕຳເຂົ້າ ຜັດເຂົ້າ ແລ້ວກະແບບວ່າດຳລົງຊີວິດແບບງ່າຍໆນະ ກະມີຄວາມສຸກໄປອີກແບບນະ ຕາມແບບວິຖີຊີວິດຂອງຊາວບ້ານນັ້ນລະ. ຫຍັບມາສົ້ນບ້ານເບື້ອງນີ້ກະຈະເປັນນ້ຳຫ້ວຍນະທ່ານຜູ້ຊົມ ນ້ຳຫ້ວຍລົງໄປລຸ່ມອີກກະຈະເປັນນ້ຳເຊ. ເຂົາເຈົ້າທຸກໆບ້ານເຂດນີ້ນະ ເຂົາເຈົ້າຈະຕັ້ງເຮືອນຢູ່ແບບວ່າມັນເໝາະກັບນ້ຳນະທ່ານຜູ້ຊົມ ອາໄສວ່າໃສ່ນ້ຳຫ້ວຍນ້ຳເຊນີ້ແຫຼະ ເພາະວ່າຖ້າວ່າຊິຂຸດສ້າງ ຫຼືວ່າເຮັດແນວອື່ນນະກະ ມັນບໍ່ໄດ້ລະທ່ານຜູ້ຊົມ ເພາະວ່າມັນຢູ່ສູງເດ້ ບ້ານເຂດນີ້ມັນສູງ ແຕ່ວ່ານ້ຳບາດານກະບໍ່ໄດ້ ຫີນມັນຫຼາຍ ແລ້ວກະຈຳເປັນຕ້ອງໄດ້ຕັ້ງບ້ານເຮືອນນະ ແປະກັບບ່ອນທີ່ມີຫ້ວຍ ແລ້ວກະບ່ອນທີ່ແປະນ້ຳເຊນະ. ເຖິງວ່າຈຸດນັ້ນຈະເປັນຈຸດທີ່ວ່າສູງສ່ຳໃດກໍຢ່າ ເຂົາເຈົ້າກໍໄປຕັ້ງຖິ່ນຖານບ້ານເຮືອນໃສ່ ເພື່ອດຳລົງຊີວິດ ອາໄສວ່າໃຊ້ນ້ຳປະຈຳວັນນັ້ນລະທ່ານຜູ້ຊົມ. ທຸກໆມື້ນະ ເຂົາເຈົ້າກໍຈະຕຳເຂົ້າແບບນີ້ລະທຸກມື້ ເພາະວ່າການຕຳເຂົ້ານະ ເຂົາເຈົ້າກໍຊິຕຳຫຼາຍບາດດຽວໃຫ້ມັນກຸ້ມຫຼາຍມື້ນະ ຖືວ່າເປັນໄປບໍ່ໄດ້ນະທ່ານຜູ້ຊົມ ເພາະວ່າຄົກເຂົາເຈົ້ານີ້ຄົກນ້ອຍໆ ຕຳເທື່ອໜຶ່ງ ບາງເທື່ອກໍກຸ້ມພຽງແຕ່ມື້ໜຶ່ງ ຖ້າວ່າເຮືອນໃດຫຼາຍຄົນ ຕຳເທື່ອໜຶ່ງກໍກຸ້ມແຕ່ຄາບໜຶ່ງເທົ່ານັ້ນ ບາງເທື່ອມື້ໜຶ່ງອາດຈະຕຳຮອດສາມສີ່ເທື່ອພຸ້ນ. ຕາໂຊໄປເຖົ້າ ໄດ້ຍິນບໍ່? ຕຸງ ແມ່ເຖົ້າຢູ່ທາງເຮືອນຫັ້ນ ລາວບໍ່ຄ່ອຍໄດ້ຍິນ ຫູບໍ່ຄ່ອຍດີນະທ່ານຜູ້ຊົມ. ອາກາດໜາວມື້ນີ້ຕຳກໍບໍ່ເມື່ອຍແລ້ວເນາະ ມັນຮ້ອນເນາະ ແມ່ນບໍ່? ຮະ? ສ່ວນຫຼາຍຜູ້ຊາຍເຂົາເຈົ້າບໍ່ຕຳບໍ່? ຕຳບໍ່ເປັນບໍ່? ຮະ? ວ່າອາຈວຍເມື່ອຍນະ ຕະເບີນຕະ ອາຈວຍເມື່ອຍຕະເບີນຕະນະ ຕາໂດຍ. ສະບາຍເນາະ ໄກ່ກໍດີ ອາໄສວ່າກິນເຂົ້າໂຕນີ້ ມັນພົ່ງອອກຈາກນີ້ນະທ່ານຜູ້ຊົມ ເຂົ້າໂຕເຂົາເຈົ້າຜັດ ເຂົ້າໂຕເຂົາເຈົ້າຕຳນີ້ ກະເກືອໄກ່ໄປນຳ. ຕຳເທື່ອໜຶ່ງນີ້ກຸ້ມຈັກມື້ເຈົ້າຕຳ? ກຸ້ມມື້ໜຶ່ງບໍ່? ຫຼືວ່າສອງສາມມື້? ບໍ່ ເມື່ອຕະແລ້ວ ຈາຊິກະມໍ. ຢອດເບິ່ງທາງຈາຊິກະມໍມາອັນເດີ. ຢອດ ຕາງກະມໍເດ້. ແຕ່ດອຍບາວບາວເດ້. ບໍ່ມີໂຮງສີເນາະ. ຮະ? ຊິໄດ້ຊ່ອງບ່າວ. ເອີ ເທາະເຕ ເທາະກະຈອງໂດຍ. ເນາະ ໃຈທີ່ຫັ້ນ. ເອີ ວິຖີຊີວິດຂອງຊາວຊົນນະບົດ ຢູ່ແບບນີ້ເຂົາເຈົ້າກໍມີຄວາມສຸກ ທ່ານຜູ້ຊົມເອີຍ. ເພາະວ່າບ້ານເຂົາເຈົ້າຫັ້ນມີຄວາມຮັກແພງຜູກພັນຊ່ວຍເຫຼືອເຊິ່ງກັນແລະກັນໄດ້ດີນະ. ແລ້ວກະອີກເລື່ອງໜຶ່ງ ຄວາມວຸ່ນວາຍ ຫຼືວ່າຄວາມສັບສົນອີ່ຫຍັງນະ ກໍບໍ່ຄ່ອຍມີເດ້ທ່ານຜູ້ຊົມ. ບໍ່ວ່າຈະເປັນແບບຂະໂມຍບໍ ຫຼືວ່າຂີ້ລັກບໍ ແລ້ວກະເຫດການທີ່ວ່າຮຸນແຮງ ຂ້າຟັນລັນແທງນະ ຈະບໍ່ຄ່ອຍມີດອກທ່ານຜູ້ຊົມ. ໝູ່ບ້ານເຂດນີ້ຖືວ່າມີຄວາມສະຫງົບ ສະຫງົບງຽບ 100% ເລີຍທ່ານຜູ້ຊົມເອີຍ. ອາຕຸ້ຍ ສະອຸ້ຍ ອາຕຸ້ຍເນາະ. ຕຸ້ຍເມື່ອຍບໍ່? ຮະ? ເອີ ອາຕຸ້ຍເມື່ອຍຕາເບິ່ນ. ອັນນີ້ຫັ້ນເຈົ້າມາຕຳຄົກເຂົາເຈົ້າເນາະ. ຄົກຢູ່ເຮືອນເຈົ້າບໍ່ມີບໍ່? ເອີ ນີ້ນະ ອັນໂຕນີ້ນະ. ນີ້ ເຮືອນເຈົ້າບໍ່ມີບໍ່? ເຮືອນເຈົ້າ ບໍ່ມີ. ເອີ ຂອງເຈົ້ານະ. ເອີ ເຮືອນເຈົ້າຫຼັງນີ້ເນາະ. ເອີ ນີ້ທ່ານຜູ້ຊົມ ຫຼັງນີ້ເຮືອນລາວ. ຖືວ່າແຕ່ລະມື້ລາວຈະມາຕະຍ່າງມາຕຳເຂົ້າຢູ່ເຮືອນຫຼັງນີ້ນະ ເພາະວ່າເຂົາເຈົ້າຕຳທຸກມື້ເດ້. ສຳລັບວິຖີຊີວິດຂອງເຂົາເຈົ້ານີ້ ຖືວ່າຢູ່ແບບງ່າຍ ລຽບງ່າຍອີ່ຫຼີນະທ່ານຜູ້ຊົມ. ບໍ່ວ່າລ້ຽງສັດກໍຄືກັນ ລ້ຽງໝູ ລ້ຽງເປັດ ລ້ຽງໄກ່ ກໍປ່ອຍໄປຕາມກາງບ້ານ 100% ເລີຍວ່າບໍ່ເສຍ ປ່ອຍກໍດີທ່ານຜູ້ຊົມ. ເກີດຈາກວ່າມັນຂຶ້ນປ່າຂຶ້ນດົງ ແລ້ວຖືກສັດປ່າເອົາໄປກິນ ງົວ ໝູ ຫຼືວ່າແບ້ເຂົາເຈົ້ານະ ທີ່ມັນຂຶ້ນໄປຫາກິນຢູ່ພູຢູ່ຜາ ແລ້ວກໍຖືກສັດປ່າເອົາໄປກິນ ຫຼືວ່າຕົກພູຕົກຜາຕາຍ. ເຫດການທີ່ວ່າງົວເສຍຫັ້ນ ມີແຕ່ເລື່ອງດຽວແບບນັ້ນລະທ່ານຜູ້ຊົມ ເລື່ອງເກີດອຸບັດຕິເຫດ ຫຼືວ່າສັດປ່າເອົາໄປກິນ. ແຕ່ສຳລັບວ່າມັນຊິເສຍໂດຍທີ່ວ່າຖືກຄົນລັກຄົນຫຍັງຫະ ຖືວ່າບໍ່ມີ 100% ທ່ານຜູ້ຊົມ. ຖືວ່າບໍ່ມີຂະໂມຍ ບໍ່ມີໂຈນເຂດນີ້ນະ. ຄຶ້ມໝົດມື້ເລີຍທ່ານຜູ້ຊົມ ບໍ່ເຫັນແສງແດດເລີຍ. ບໍ່ໄດ້ນັ້ນບໍ່? ບໍ່ໄດ້ໄປເອົາແຄມເອົາຫຍັງບໍ່? ເອີ ອັນນັ້ນເດ້ ອັນອາເຕຍເດ້ ອີດອາເຕຍ. ເອີ ບໍ່ໄດ້ໄປບໍ່? ອາເຕຍ. ເອີ ເບິ່ນອາເຕຍ ເມື່ອຍເບິ່ນ. ເອີ ເອົາລະທ່ານຜູ້ຊົມ ສຳລັບຄລິບນີ້ກໍບ່າວສົມບູນກໍຂໍຝາກເອົາໄວ້ເທົ່ານີ້ກ່ອນທ່ານຜູ້ຊົມເດີ. ບ່າວສົມບູນຈະເດີນທາງໄປບ້ານທາງໜ້າຕໍ່ອີກ ເພາະວ່າໄດ້ຍິນຂ່າວວ່າບ້ານທາງໜ້ານັ້ນ ເຂົາເຈົ້າຈ້ຳຜີໂປ່ນະ. ຢາກຮູ້ວ່າເວທີເຂົາເຈົ້າຈ້ຳ ເຂົາເຈົ້າເຮັດແນວໃດ ບໍ່ຮູ້ວ່າຊິເດີນທາງໄປທັນເຂົາເຈົ້າຫຼືບໍ່ນະ. ຢ້ານເຂົາເຈົ້າເຮັດ ພິທີສຳເລັດ ແລະ ຢ້ານວ່າບໍ່ທັນນະທ່ານຜູ້ຊົມ. ຄລິບນີ້ກໍຂໍຝາກໄວ້ເທົ່ານີ້ກ່ອນເດີທ່ານຜູ້ຊົມເດີ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມທ່ານຜູ້ຊົມ.